ບຸນເຂົ້າພັນສາຢູ່ວັດຫຼວງຄອນ ເມືອງຫຼວງນ້ຳທາ ມີບັນຍາກາດຟົດຟື້ນມ່ວນຊື່ນ. ຢູ່ທີ່ວັດຫຼວງຄອນ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ໄດ້ຈັດພິທີໃສ່ບາດເນື່ອງໃນໂອກາດບຸນເຂົ້າພັນສາປະຈຳປີ 2026 ໂດຍການເຂົ້າຮ່ວມໃສ່ບາດຂອງທ່ານ ບຸນຄົງ ພິມມະສອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງຫຼວງນ້ຳທາ, ທ່ານ ຄຳພຸດ ໂພທິລາດ ກຳມະການປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການ ຕະຫຼອດຮອດຊາວພຸດທະສາສະນິກະຊົນເຂົ້າຮ່ວມຢ່າງຫຼວງຫຼາຍ. ບຸນເຂົ້າພັນສາແມ່ນເພື່ອສືບທອດ ແລະ ປະຕິບັດຕາມພະທຳວິໄນທີ່ພະພຸດທະເຈົ້າໄດ້ຊົງບັນຍັດໄວ້ ເພື່ອໃຫ້ພະພິກຂຸສາມະເນນໄດ້ຈຳພັນສາເປັນເວລາ 3 ເດືອນ ໃນຊ່ວງລະດູຝົນ ເພື່ອບໍ່ໃຫ້ພະສົງສາມະເນນຢຽບຢ່ຳພືດຜົນລະປູກຂອງປະຊາຊົນ ໃນຊ່ວງລະດູເຮັດນາ ເປັນຊ່ວງເວລາທີ່ພະສົງໄດ້ເລັງໃສ່ການສຶກສາພະທຳຄຳສອນ, ຝຶກຝົນອົບຮົມຈິດໃຈ ແລະ ເຮັດສະມາທິຢ່າງເຕັມທີ່, ເປັນໂອກາດໃຫ້ພຸດທະສາສະນິກະຊົນໄດ້ໃກ້ຊິດກັບວັດວາອາຮາມ, ເພີ່ມພູນປັດໄຈ ແລະ ຮັກສາຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ຍືນຍົງ. ໂອກາດນີ້ ການນຳຂອງເມືອງ ແລະ ບັນດາຊາວພຸດທະສາສະນິກະຊົນ ໄດ້ຮ່ວມກັນປະກອບກິດຈະກຳທາງພຸດທະສາສະໜາ, ໄດ້ຮ່ວມກັນໃສ່ບາດ, ຖວາຍສັງຄະທານ, ອາຫານ, ທຽນພັນສາ ແລະ ຜ້າອາບນ້ຳຝົນແກ່ພະສົງສາມະເນນ, ຮ່ວມກັນສະມາທານສິນ, ຟັງທຳມະເທດສະໜາ ແລະ ຢາດນ້ຳອຸທິດສ່ວນກຸສົນໃຫ້ແກ່ບັນພະບຸລຸດ ແລະ ເຈົ້າກຳນາຍເວນ ເພື່ອຄວາມເປັນສິລິມົງຄຸນ, ຄວາມໂຊກລາບ, ຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ.